ສະບາຍດີທຸກຄົນ. ມາ ໃຫ້ເດົາວ່າມື້ນີ້ກີ້ຊິພາໄປໃສ? ຫຼາຍຄົນກໍອາດຈະຄຸ້ນເຄີຍກັນດີເນາະກັບທາງເສັ້ນນີ້ ແລະ ມີຄຳຕອບໃນໃຈຢູ່ແລ້ວວ່າທາງນີ້ທາງໄປໃສ? ແມ່ນເນາະ ກີ້ຈະໄປທີ່ວັດສະແຄະ ເມືອງໄຊເສດຖາ ແຂວງອັດຕະປືເນາະ. ວັດສະແຄະນີ້ເປັນວັດທີ່ກີ້ເຄົາລົບ ແລະ ສັດທາມາຕັ້ງແຕ່ລຸ້ນພໍ່ລຸ້ນແມ່ພຸ້ນເນາະທຸກຄົນ. ເພາະວ່າບໍ່ວ່າຈະມາຂໍພອນຫຍັງ ມາບາຫຍັງ ກີ້ກໍຈະມາບາຢູ່ວັດນີ້ເນາະ. ມາຮອດເພິ່ນກໍຈະມີໃບແບບນີ້ໃຫ້ເຮົາຂຽນ ສຳລັບແກ້ບາ ຫຼື ມາບາມາຂໍພອນເນາະ. ແຕ່ວ່າມື້ນີ້ກີ້ບໍ່ໄດ້ມາບາ ຫຼື ມາແກ້ບາ ພຽງແຕ່ຈະມາຂໍພອນເພິ່ນຊື່ໆເນາະ. ຕອນນີ້ກີ້ກຳລັງລົງໄປຫາທ່າເຮືອເນາະ ເພາະວ່າເຮົາມາແຕ່ແຂວງເຊກອງ ແມ່ນເຮົາຈະຕ້ອງໄດ້ຂ້າມເຮືອໄປເນາະ ເພາະວ່າວັດຈະຢູ່ຟາກນັ້ນເນາະ ບ່ອນທີ່ກີ້ຊູມໃຫ້ເບິ່ງນະທຸກຄົນ. ເຮົາຈະຕ້ອງໄດ້ຂີ່ເຮືອຂ້າມຟາກໄປ ແລະ ສຳລັບຄ່າເຮືອແມ່ນຄົນລະ 30,000 ກີບໄປກັບເດີທຸກຄົນ. ເພິ່ນປັບຂຶ້ນໜ້ອຍໜຶ່ງເນາະ ກະອີງຕາມສະພາບເສດຖະກິດບ້ານເມືອງເຮົານີ້ແຫຼະເນາະ ນ້ຳມັນກະແພງ ຫຍັງຕ່າງໆກະເຂົ້າໃຈເນາະ. ແຕ່ກ່ອນແມ່ນ 20,000 ເພີ່ມຂຶ້ນມາ 10,000 ກີບຊື່ໆທຸກຄົນ. ອາກາດກະດີໆມື້ນີ້. ນັ່ງລໍຖ້າເຮືອເນາະ ຊາມເພິ່ນມາຮັບ ເບິ່ງເປັດລອຍນ້ຳຫຼິ້ນຖ້າ ແລະແລ້ວອີກບໍ່ດົນເຮືອກໍມາຮັບ ແລະເຮົາກໍກຳລັງຂ້າມຟາກໄປເນາະທຸກຄົນ. ຕອນນັ່ງຢູ່ແຄມຝັ່ງນະ ອາກາດດີໆ ແຕ່ພໍໄດ້ຂີ່ຂ້າມເຮືອມານະ ຮູ້ສຶກວ່າເອົ້າໆ ຈັ່ງໃດບໍ່ຮູ້ ໜ້າຈະເປັນແບບວ່າແສງແດດກະທົບກັບອາຍນ້ຳມັ້ງ ແລ້ວມັນເຮັດໃຫ້ແບບວ່າເປັນອາຍຮ້ອນຂຶ້ນມາຫາເຮົານະ ເວລາເຮົານັ່ງນະ. ແລະແລ້ວເຮົາກໍເຖິງຈຸດໝາຍປາຍທາງແລ້ວເນາະ ກຳລັງຍ່າງຂຶ້ນຂັ້ນໄດໄປ. ທຸກຄົນລອງນັບເບິ່ງວ່າຂັ້ນໄດນີ້ມີຈັກຂັ້ນ ລອງນັບຫຼິ້ນໆເບິ່ງເນາະ ບາງເທື່ອເລກອອກກໍມີໄດ໋. ນີ້ເນາະ ຮອດແລ້ວວັດສະແຄະ. ຫຼາຍຄົນນະລຶ້ງເອີ້ນວ່າວັດສະແຄະ ວັດສະແຄະ ແຕ່ວ່າທີ່ຈິງຫັ້ນຊື່ວັດແມ່ນວັດອົງແສນເດີທຸກຄົນ ເພາະວ່າພະຢູ່ນີ້ແມ່ນເປັນພະອົງແສນ ແຕ່ວ່າຕັ້ງຢູ່ບ້ານສະແຄະຊື່ໆເນາະ. ແລະປົກກະຕິແຖວນີ້ເນາະ ກີ້ມາແຕ່ລະເທື່ອຫັ້ນຈະເຫັນເຂົາເຈົ້າຂາຍເຄື່ອງຫຼາຍໆ ແບບເປັນເຄື່ອງຂອງປ່າຂອງດົງອີ່ຫຍັງຈັ່ງຊີ້ນະ ຂອງຄົນແຖວນີ້ເຂົາເຈົ້າເອົາມາຂາຍເນາະ. ເຂົ້າມາໃນວັດແລ້ວ ແລະກົດເພິ່ນມີຂໍ້ຫ້າມເດີທຸກຄົນ ເພິ່ນມີວ່າບໍ່ໃຫ້ຖ່າຍຮູບເນາະ ກີ້ກໍຈະໄດ້ຖ່າຍເອົາວິດີໂອແຕ່ບາງສ່ວນຊື່ໆ. ໂຊກດີວ່າມາມື້ນີ້ຄົນບໍ່ຫຼາຍທຸກຄົນ ອາດຈະເປັນຍ້ອນວ່າເຂົາເຈົ້າມາຂໍພອນກ່ອນປີໃໝ່ແລ້ວຕິເບາະ ແລະກີ້ມານີ້ແມ່ນເປັນຊ່ວງຫຼັງປີໃໝ່ເນາະ. ແຕ່ນີ້ວ່າຄົນບໍ່ຫຼາຍແລ້ວເດ້ທຸກຄົນ ກໍຍັງມີຫຼາຍຢູ່ເນາະ. ເຮົາມາສ່ຽງຊີເບິ່ງ ກີ້ໄດ້ກັນທີ 19 ເນາະ ພໍ່ເພິ່ນກໍວ່າດີຢູ່ເດີລູກ ດີຫຼາຍ ດີຫຼາຍ ກັນທີ 19. ແລະແລ້ວສິ່ງທີ່ຂາດບໍ່ໄດ້ກໍຄືມາໄຕ້ທູບຂໍເລກເນາະທຸກຄົນ ໄຕ້ທູບຂໍເລກ ບໍ່ຮູ້ວ່າຊິອອກຫຍັງ. ຫຼັງຈາກນັ້ນຄູບາເພິ່ນກະສິດນ້ຳມົນໃຫ້ ສົງໄສເພິ່ນເຫັນວ່າກີ້ນີ້ຮ້ອນຫຼາຍເນາະ ເພິ່ນສິດໃຫ້ຫຼາຍ ແຕ່ກະດີຄືກັນເນາະ ມັນຈຶ່ງເຢັນດີ. ຮອດເວລານາທີກັບບ້ານແລ້ວ ຄາວດຽວເນາະທຸກຄົນ ມາຄາວດຽວໄປໄວມາໄວມື້ນີ້. ເຮົາກໍຈະກຽມກັບບ້ານ ແລະມີເຮືອມາຖ້າເຮົາແລ້ວຢູ່ລຸ່ມເນາະທຸກຄົນ. ນີ້ກໍຈະເປັນປຶ້ມເພິ່ນມາຂາຍ ຫຼືວ່າເປັນພະເປັນຫຍັງເນາະທຸກຄົນ. ທຸກຄົນເຫັນບໍ່ ຢູ່ກາງດອນນະ ກີ້ລືມຖ່າຍໃຫ້ເບິ່ງ ເຂົາເຈົ້າມາຮ້ອນຄຳເລີຍທຸກຄົນ. ລົງມາເຮົາກໍຈະເຫັນເຂົາເຈົ້າຂາຍນ້ຳເຢັນໆນີ້ເນາະ ເທື່ອວ່າເມື່ອຍຍ່າງລົງມາແລ້ວກໍກິນນ້ຳເຢັນໆ ຮ້ານເພິ່ນຂາຍ ກໍເປັນປະຊາຊົນເຂດນັ້ນແຫຼະເນາະ ເພິ່ນມາຂາຍເປັນເຄື່ອງປ່າ ເຄື່ອງຫຍັງແບບອາຫານພື້ນບ້ານເນາະ ບໍ່ວ່າຈະເປັນເຜືອກ ມັນຫຍັງຕ່າງໆ ຫອຍຈູບ ຫອຍຈູບນີ້ໂລໜຶ່ງ 25,000 ເດີທຸກຄົນ. ກີ້ວ່າຊິຊື້ຢູ່ ແຕ່ວ່າກີ້ຖາມເຂົາເຈົ້າວ່າຕັດກົ້ນໃຫ້ຢູ່ບໍ່ ແລະແມ່ຄ້າເພິ່ນວ່າ ບໍ່ໄດ້ຕັດເດີລູກ ບໍ່ມີມີດ ເພິ່ນວ່າແມ່ລືມຖືມີດມາ. ຄິດວ່າຄັນເພິ່ນຕັດໃຫ້ ກີ້ກໍຊິຊື້ເນາະ. ກໍມີເຄື່ອງຈັກສານຫຍັງຕ່າງໆ ມີໃນງາ ມີນ້ຳເຜິ້ງ ມີໝາກມ່ວງ ສົ້ມໂອ ກະວິຖີຊີວິດຂອງປະຊາຊົນແຖວນັ້ນແຫຼະເນາະ ເພິ່ນບາງທີເພິ່ນກໍໄປເກັບເອົາມາຂາຍ ເຮັດເອົາມາຂາຍຈັ່ງຊີ້ເນາະ. ແລະທີ່ຂາດບໍ່ໄດ້ ບ້ານນີ້ເຂົາເຈົ້າປູກຢາສູບເດີທຸກຄົນເດີ. ໝາກມ່ວງນີ້ ໝາກມ່ວງໜັງກົ້ນສອດເນາະ ແຊບໆ. ກີ້ວ່າຊິຊື້ໂລໜຶ່ງ 25,000 ພໍດີວ່າເຈົ້າຂອງເຮືອນະເອີ້ນກ່ອນວ່າ ໄປເດີ ໄປເດີ ວ່າຊັ້ນ ກະເລີຍບໍ່ໄດ້ຊື້ຊ່ອຍຊ້ຳ. ນີ້ເນາະທຸກຄົນ ກຳລັງຂີ່ເຮືອຂ້າມກັບໄປຄືນເນາະ. ໂອເຄ ຄລິບມື້ນີ້ກໍຝາກໄວ້ສ່ຳນີ້ກ່ອນເດີທຸກຄົນ. ຈັ່ງໃດກໍຝາກເບິ່ງ ຝາກຕິດຕາມແດ່. ບາຍບາຍ.